ເອັມຮ້ອຍເຮັດແລ້ວແມ່ນບໍ່? ເອີ ໂອ້ຍ ເອັມຮ້ອຍເອີຍ ເອັມຮ້ອຍ. ໃຫ້ກະສັ່ງຢ່າງດຽວນະ ຈັກເວົ້າອີຫຍັງເນາະ ເວົ້າໃຫ້ໝູ່ເຂົ້າໃຈນຳ. ຕີນຕະນີ້ຈັກແມ່ນຂົວອີ່ຫຼີເນາະ. ຮະ? ເຮັດຍັງບໍ່ທັນແລ້ວ ລົດເພສາກ່ອນ. ລົດຈົກຫັ້ນກໍຄືກັນ ເຮັດຍັງບໍ່ທັນແລ້ວ ພັດແຄ່ລົດຈົກກໍຫັກ. ແຄ່ລົດຈົກຫັກ? ແມ່ນ. ມາໂພດ ຕົວນັ້ນເຮັດສຸດກ່ອນ ມາໂພດມາໂພແທ້ ແຄ່ລົດຈົກກໍຍັງຫັກ ອ້າຍ ຈັກສ່ຳໃດ. ເອີ ນັ້ນແຫຼະ ຂ້ອຍກໍງຶດເດ້ ອັນນີ້ມັນລົດມັນກໍໃຊ້ເຄື່ອງກໍຫັກ. ມັນຂອງໃໝ່ແມ່ນບໍ່ອັນນີ້ນະ? ມັນເປັນຫຍັງວະ? ເຮັດເອງມັນແລ້ວນີ້. ເອັມຮ້ອຍເຮັດແລ້ວ. ຊື້ໄກ່ຕົວໜຶ່ງ ຈັກເບິ່ງໄວ້ ຕະລະ ເຍທ່ອງໄວ້ລະ. ແຕ່ຕອກໄວ້ກິນຕະບຸນກີນ້ອງ. ມັນຂາດແລ້ວ ມັນເກາະກັບໄມ້ໄປຈັກ ໄມ້ຕົວນັ້ນຂຶ້ນມາ. ໂດຍ ມັນບໍ່ກ່ຽວກັບຫຍັງດອກ ມັນອຸບັດຕິເຫດ. ໄປລອຍ. ອັນນີ້ລະແກ້ມນ້ອງ ໄປລອຍ. ແມ່ນຫຍັງເດ້ ດຽວນີ້ເດ້ ຈົ່ມແຮງ ຊິໄຫ້ເຮັດຫຍັງແມ່ນົມດຽວນີ້ນະເບາະ? ລູກເອີຍ ເສຍດາຍແຮງ. ເສຍດາຍແມ່. ເສຍດາຍແຮງ. ແມ່ນ. ເພິ່ນ ທາງອ້າຍລາວຊິໄຖດິນລົງມາພີ້ບໍ່ອ້າຍ? ໂອ້ ໂດຍ ໂດຍ ກໍເລີຍໃຫ້ອັນວ່າ ເພິ່ນສັ່ງໃຫ້ມາພີ້. ໂດຍ ສະບາຍດີ. ຮະ? ເພິ່ນສັ່ງໃຫ້ມາພີ້ດິນ ຈຶ່ງຂ້ອຍກໍໃຫ້ເພິ່ນຮື້ໂຫ. ໂດຍ ແມ່ນຫຍັງ ສັ່ງ ໂດຍ ສະບາຍດີເນາະ. ໂອ້ ອອກຮ້ອນອອກລົນແລ້ວພີ່ນ້ອງເອີຍ. ມາພໍ້ແມ່ນົມ ມັນວ່າເສຍດາຍອາຕ່ຽວວ່າຊັ້ນວ່າ ເສຍດາຍຕົ້ນໝາກເຜັດ. ໂດຍ. ອອກລະໄມ້ເລີຍອອເຕ້ ກໍບັດໄມ້ອອກ ໄມ້ຕະອອກກິນນະ ບັດໄມ້ອອກ. ທາງນີ້ກໍບໍ່ພ້າວລົກກໍໄດ້ແມ່ນົມ. ໂດຍ ບໍ່ພ້າວລົກກໍຢ່າ ເພື່ອມັນນັ້ນວ່າດິນມັນບໍ່ພໍ ດັນລົງໄປຝັ່ງນັ້ນກໍພໍແລ້ວ. ໂດຍ ໂດຍ ໂອ້ຍເນາະ ສຽງດັງຂະໜາດເລີຍ. ເອົາໄປຄັ້ນສົ້ມເທົ່ານັ້ນແລ້ວ ເຮັດຫຍັງ? ໂອ້ຍ ໃຫ້ລູກເອົາເມືອຫັ້ນແຫຼະ. ບໍ່ ຈັກເຂົາຊິເອົາເມືອເຮັດຫຍັງ ເຮັດອັນວ່າສວນໃຫ້ ໄປ ເມືອບໍ່ຫົວ? ໂອ້ ຊຸມື້ນີ້ເນາະ ບໍ່ປາກບໍ່ຕິງນຳກັນເລີຍເນາະ ເວົ້ານຳກັນ ເວົ້າ 20 ຄຳ ຕອບກັນລ້ຳຄຳນີ້. ມາພໍ້ອັນວ່າທາງອັນວ່ານ້ອງຫົວກັບແມ່ເພິ່ນ ແລ້ວກະອີ່ຫຼ້າ ກຳລັງອັນວ່າຮື້ສວນຜັກຢູ່ພີ່ນ້ອງເອີຍ ຮື້ໄປນຳໄຫ້ໄປນຳ. ໂອ້ ເສຍດາຍປານນັ້ນບໍ່ດຽວນີ້ເຮີ ບໍ່ ຈ້າງເພິ່ນມາເທົ່າໃດນາງ? ລ້ານຫ້າ. ເອີ ໂອ້ຍ ບ້ານເຮົາ ຕຽວນາຍເນາະ. ຫຍັງເດ້ ທັງຊິໄຫ້ທັງຊິກົ້ນບາດທີນີ້ ອຸກໃຈນຳແມ່ໜຸ່ມເດ້ເຮົາເດ້. ກົ້ນໄປປູກໃໝ່ກໍໄດ້ນະ ແມ່ຊິຍາກຫຍັງບໍ່? ກົ້ນອອກຈາກໝ່ອງນີ້ໄປຕຸກປູກໝ່ອງພຸ້ນ. ໂດຍ. ໂອ້ ພີ່ນ້ອງເອີຍ ເຮັດບາບແມ່ນົມໂພດເນາະ. ຄືບໍ່ດັນໄປທາງພຸ້ນຊະແມ່ບໍ່? ຄືບໍ່ດັນໄປທາງພຸ້ນ? ເບິດຢູ່ດອກມັງ. ດັນມາແຕ່ໂພນພຸ້ນບໍ່ແມ່ນະ? ໂດຍ. ເອີ. ລາວເສຍດາຍຜັກລາວ ພີ່ນ້ອງເອີຍ. ເສຍດາຍ ເຮັດໄດ້ຊະ ຈຳເປັນແລ້ວ ຂະມັງແລ້ວ. ເອົາໄປປູກຕໍ່ບໍ່ເນາະ? ມາແຕ່ບ້ານ ພໍດີແວະມາຫຼິ້ນນຳ ອັນວ່າທາງນ້ອງຫົວ ພີ່ນ້ອງເອີຍ ບໍ່ໄດ້ມາຢ້ຽມແຕ່ເຫິງເລີຍ ມາບັດນີ້ເຫັນແມ່ໜຸ່ມໜ້າເສົ້າເລີຍ. ເຂົາເຈົ້າກຳລັງຊິໄຖ ອັນວ່າດິນມາຖົມສວນຜັກ. ເອົາເນາະ ພີ່ນ້ອງ ມາຮອດແລ້ວເດີ ເພິ່ນເດີ ກະທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ລະຫວ່າງໃນ ແລະກະຕ່າງປະເທດ ພີ່ນ້ອງເອີຍ. ລົງໄປນອນຄືນດຽວ ພີ່ນ້ອງເນາະ ມື້ນີ້ກະກັບຂຶ້ນມາ ເພາະວ່າຫ້ອງນ້ຳເຮືອນນ້ອງກອງມີເພິ່ນບໍ່ພໍອິດບລັອກ ແລ້ວກະທັງອັນທໍ່ ເພິ່ນຢາກໃຫ້ລຸງຂຶ້ນມາສັ່ງວ່າຊັ້ນວ່າ ກັບອີກຢ່າງກະ ໂອ້ຍ ມຸດ ມຸດ ພີ່ນ້ອງເອີຍ. ທາງຍາຍອ້າຍເພິ່ນນັ້ນວ່າ ເອົາລົດມາປັບດິນໃໝ່ເພິ່ນເນາະ. ໂອ້ ແມ່ໜຸ່ມລາວປູກເພິ່ນວ່ານັ້ນໄວ້ ຕ້ອງໄດ້ກົນຖິ້ມວ່າຊັ້ນວ່າ. ມັນຈໍ້ໂພດເນາະພີ່ນ້ອງ. ຫຼົບໄປລູກ ຫຼົບໄປ ຫຼົບໄປ ຫຼົບ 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 ຍັບ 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 ຍັບ. ພໍດີວ່າມາແຕ່ບ້ານພີ່ນ້ອງເອີຍເນາະ ຫາແຕ່ຮອດນີ້ ຄ່ອຍຄ່ຳລົງແລງແລ້ວມື້ນີ້ກໍໄດ້ ມາແວະຫຼິ້ນນ້ອງຫົວ ພໍດີວ່າເພິ່ນອັນຈ້າງອັນວ່າ ເມື່ອຍບໍ່? ໄປໃສມາມື້ນີ້? ໄປຂາຍຫຍັງເກາະ? ຂາຍກະແລັມ. ຂາຍກະແລັມ. ຂາຍດີບໍ່? ກຳໄລດີບໍ່? ຮະ? ກຳໄລດີບໍ່? ບໍ່ໄດ້ ໄດ້ແຕ່ຄ່ານ້ຳມັນ. ດ້ແຕ່ຄ່ານ້ຳມັນ. ອ້າວ ໃຄກວ່າຢູ່ຊື່ໆ. ຄົນລະ 50 ແລ້ວກໍວ່າຈ່າຍເດັກນ້ອຍຄົນລະ 5,000 ເພິ່ນຄົນອິນບັອກ ຄົນອິນບັອກນີ້ບໍ? ເອີ ແລ້ວກໍຊື້ນ້ຳໃຫ້ ຈ້າງເພິ່ນໄຖແຕ່ນີ້ໄປຮອດພຸ້ນນະ ລ້ານຫ້າຊະບໍ? ລົດຄັນອື່ນນັ້ນ 3 ລ້ານ. ຮະ? ລົດຄັນກ່ອນນັ້ນ 3 ລ້ານ. ເອີ ໄປເສຍເພິ່ນໄຖແຕ່ໃສຮອດໃສນາງນີ້ນະ? ໂພນເຂົາອອກບໍ່? ເອີ ເອົາ ພີ່ນ້ອງເອີຍ ຂີ້ຝຸ່ນໄງ່ກຸບເລີຍເນາະ ພີ່ນ້ອງເນາະ. ທາງໜອງຫົວເພິ່ນຈ້າງອັນວ່າລົດແທັກເຕີມາໄຖດິນ ພີ່ນ້ອງເນາະ. ໂດຍ ຈັ່ງພໍເດີ ແມ່ໜຸ່ມລະຈັ່ງວ່າ ທັງພີ້ລະກໍປູກຫຼາຍລະ. ຮ້ອນອີ່ຫຼີພີ່ນ້ອງເອີຍ ມື້ນີ້ກໍໄດ້ ເພາະວ່າຫຍັງພີ່ນ້ອງເນາະ ລຸງກໍແລ່ນມາແຕ່ບ້ານຕັ້ງແຕ່ເຊົ້າໆພຸ້ນ ມາຮອດພີ້ກໍຄ່ຳເຕີບເນາະ. ເປັນຫຍັງລະບາດນີ້? ເພິ່ນຊິໄຖແຕ່ພີ້ລົງໄປພຸ້ນນະ ພີ່ນ້ອງເອີຍເນາະ. ເອີ ອີຫຍັງ? ຄືຫຍັງນະ? ຮະ? ບໍ່ນະ ຄືຫຍັງ? ເວົ້າຫຍັງກັນ? ຕໍ່ໄມ້ເຫລອ? ອີຫຍັງໜ້າເສົ້າແທ້ເຮີ້ຍ? ບໍ່ ໄຖຖົມມານະ. ຮະ? ອຸກໃຈເລື່ອງຫຍັງນະ? ຮະ? ຮະ? ເລື່ອງຫຍັງນະ? ເອົ້າ ເອົ້າ ກະໄຖລົງມາພີ້ ໄວ້ພີ້ ຊິເປັນຫຍັງນະ? ດິນເພິ່ນເຫລອ? ດິນເພິ່ນເຫລອ? ນີ້ແມ່ນດິນນ້ອງ ແຕ່ຜັກນັ້ນດິນລະບາຍ ແຕ່ວ່າຮາກໄມ້ນີ້ຍັງເຕັງຂອງເພິ່ນ. ເຂົາບໍ່ເຕັງດອກ ໂອ້ຍ ສ່ຳນັ້ນໜຶ່ງ ເອີ ດຽວກະຈູດເອົາ. ຫຼຸດ ເປັນວ່າດິນກະອຸກໃຈໄວ້ທີນີ້. ເອົ້າ ຈັ່ງໃດກະໄຫ້ໄດ້ ຈັ່ງໃດກະ ຈັ່ງໃດໄຫ້ຄືແມ່ໜຸ່ມ ຈັ່ງໃດກະ ແມ່ໜຸ່ມໄດ້ໄຫ້ເສຍດາຍຕົ້ນພິດ ແມ່ໜຸ່ມ. ເຮົາບໍ່ຈ້າງໄຖແຕ່ກ່ອນ ຊິເຮັດຫ້ອງນ້ຳພຸ້ນເນາະ ເນາະນາງເນາະ. ມັນແຄບບໍ່ ຈັ່ງໄຖໃໝ່ ຫຼືວ່າແນວໃດ? ຖ້ຽວກ່ອນນະ ຈ້າງເພິ່ນເທົ່າໃດ ຖ້ຽວກ່ອນນະ? ຖ້ຽວກ່ອນນະ ອັນໃຫ້ເພິ່ນຈົກ ອັນລົດຈົກຫັ້ນນະ ອັນ 150,000 ຊື້ແຕ່ອັນເບຍເກັດໜຶ່ງ ຊື້ເບຍເກັດໜຶ່ງ ແລ້ວໄກ່ຕົວນີ້ ຕອນນັ້ນຈ້າງເພິ່ນຈົກເນາະ. ແຕ່ຕົວນີ້ນະ ອັນນີ້ຄົນໄທບ້ານໂຕບໍ່ ຫຼືວ່າຄົນທາງໃດນະ? ບ້ານດົງ ບ້ານດົງນ້ອຍ. ບໍ່ໄດ້ຄ່ອຍຢູ່ເຮືອນເດ້ເນາະ ຊຸມື້ນີ້ເນາະ. ໄປຫາຂາຍຂອງ. ເອົາ ໝາກເຂົ້າໂພດເບິດແລ້ວບໍ່ ສາລີ? ຍັງ ແຕ່ວ່າລາຄາມັນຂຶ້ນ ກໍເລີຍ ອໍ ລາຄາມັນສູງ. ແມ່ນ. ມັນໄດ້ກຳໄລໜ້ອຍ ກໍເລີຍບໍ່ເຮັດ ກໍເລີຍເຮັດຢ່າງອື່ນກ່ອນແມ່ນບໍ່? ກໍເລີຍມັນກໍບໍ່ໄດ້ກຳໄລ. ຮະ? ໄດ້ຄ່ານ້ຳມັນຊື່ໆ. ໄປໄກຢູ່ບໍ່ນະ ຂາຍກະແລັມກະ? ໄກ ແຖວບັນຈີ ແລ້ວຂຶ້ນຮອດບັນດົງ. ຫາແຕ່ກັບມາບໍ່ນີ້ນະ? ແມ່ນ ໄປຂາຍເບິດມື້ເລີຍ ຄົນລະ 50,000 ພໍໄດ້ຄ່າຊື້ສະບູ. ເຮັດໄປແຫຼະ. ໜ້າຄືໃສແທ້ວະ. ມີຜູ້ບ່າວຍັງ ຊຸມື້ນີ້ບໍ່ໄດ້ມາແຕ່ເຫິງລະ? ຮະ? ໜ້າຄືໃສແທ້ ຄືຄົນມີຄວາມຮັກແທ້. ບໍ່ ເພາະວ່າກິນຢາ ພໍ່ເພິ່ນຝາກມາແຕ່ໄທ. ໂອ້ ໄດ້ຢາດີ. ໂອ້ ໜ້າເຮົາປ່ຽນບໍ່? ໜ້າໃສໆ ນຶກວ່າມີຄວາມຮັກຊະດອກວ່າ. ບໍ່ ບໍ່ວ່າ ອໍ ປານນີ້ກໍຊິມີຄົນຈີບ. ບໍ່ມີອີ່ຫຼີ ຂະໜາດຄົນຊິລົມນຳຍັງບໍ່ມີ ຄົນແຊັດນຳຍັງບໍ່ມີ ແຕ່ລະມື້ຟັງແຕ່ເພງ ບໍ່ມີຮອດຄົນແຊັດນຳ. ໂອ້ຍ ເວົ້າໄດ້ເວົ້າເອົາ ເວົ້າບາບຕົວເອງ. ເອົາແທ້ ໃສ່ເພລົດອີກ ວ່າເຮັດແບບນີ້ເພລົດປະ. ລົດລາວເປັນຫຍັງເກາະ? ເອົ້າ ມັນເປັນຈັ່ງໃດ? ໃຊ່ ຄັນເລັ່ງຂາດແລ້ວ. ໂອ້ ເລັ່ງໃໝ່ຕົວນັ້ນຂຶ້ນມາ. ໂອ້ ໂອ້ ແລ້ວ ໃສ່ຄັນເລັ່ງຂາດ. ເອັມລອຍ ເອັມລອຍເຮັດແລ້ວແມ່ນບໍ່? ເອີ ໂອ້ຍ ເອັມລອຍເອີຍ ເອັມລອຍ. ໃຫ້ກະສັ່ງຢ່າງດຽວນະ ຈັກເວົ້າອີຫຍັງເນາະ ເວົ້າໃຫ້ໝູ່ເຂົ້າໃຈນຳ. ຕີນຕຣີມຈັກແມ່ນຂວາອີ່ຫຼີນະ. ຮະ? ເຮັດຍັງບໍ່ທັນແລ້ວ ລົດເພສະກ່ອນ. ລົດຈົກຫັ້ນກໍຄືກັນ ເຮັດຍັງບໍ່ທັນແລ້ວ ພັດແຄ່ລົດ ແຄ່ລົດຈົກກໍຫັກ. ແຄ່ລົດຈົກຫັກ? ແມ່ນ. ມາໂພດ ຕົວນັ້ນເຮັດສຸດກ່ອນ ມາໂພດມາໂພແທ້ ແຄ່ລົດຈົກກໍຍັງຫັກ ອ້າຍ ຈັກສ່ຳໃດ. ເອີ ນັ້ນແຫຼະ ຂ້ອຍກໍງຶດເດ້ ອັນນີ້ລົດມັນກໍໃຊ້ເຄັກກໍຫັກ. ມັນຂອງໃໝ່ແມ່ນບໍ່ອັນນີ້ນະ? ມັນເປັນຫຍັງວະ? ເປັນເອງມັນແລ້ວນີ້. ເອັມລອຍເຮັດແລ້ວ ຊື້ໄກ່ຕົວໜຶ່ງ ຈັກ ຈັກເບິ່ງ ຕະລະ ນີ້ທ່ອງໄວ້ລະ ແຕ່ຕອກໄວ້ກິນຕະບຸນກີໜຶ່ງ. ມັນຂາດແລ້ວ ມັນເກາະກັບໄມ້ໄປຈັກ ໄມ້ຕົວນັ້ນຂຶ້ນມາ. ໂດຍ ມັນບໍ່ກ່ຽວກັບຫຍັງດອກ ມັນອຸບັດຕິເຫດ. ໄປລອຍ. ນີ້ລະແກ້ມນ້ອງໄປລອຍ. ໂອ້ຍ ເມື່ອຍເດ້. ຄົນກຳລັງຂີ່ລົດຈັກມາແຕ່ໄກໆ ເມື່ອຍເດ້ ຍັງບໍ່ພໍ. ລົດບ່າວບຸນມັນປ່າ. ໄປລອຍແກ້ມອ້າຍ ໄປລອຍ. ບ່າວບຸນສາລະວັນຍັງບໍ່ທັນໄດ້ຂຶ້ນມາ. ຍັງ ຍັງ ບຸນປ່າ. ເອົ້າ ພີ່ນ້ອງເອີຍ ມ່ວນແທ້. ໂອ້ ມາແລ້ວພຸ້ນ. ແຕກຕ່ຳມາພຸ້ນ. ໃຄຢູ່ດອກ ເພິ່ນຂີ່ລົດໃຫຍ່ ແດດເພິ່ນກໍບໍ່ເປັນຫຍັງດອກ ເຮົາຂີ່ລົດນ້ອຍຕິ. ມີລົດໃຫຍ່ຂີ່ຄືຊິດີເນາະ. ດີຢູ່ ແຕ່ນ້ຳມັນແພງຊ່ວງນີ້ ບໍ່ໄຫວປານໃດວະ. ນ້ອຍເນາະ ນ້ຳມັນມັນໂຫດໂພດຊ່ວງນີ້ເນາະ. ໂຫດແຮງໂພດນ້ຳມັນ ທຸກ 1 ລ້ານປາຍ. ບໍ່ໄຫວດອກ. ຍັງມ່ວນຫຍັງດອກເດແທ້ນີ້ບໍ່? ບໍ່ ພໍແລ້ວ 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 ຢ່າມ່ວນປານນັ້ນ ຢ່າມ່ວນປານນັ້ນ. ໂອ້ຍເນາະ ອຸກໃຈເດ້. ອັນວ່າເຂົາເຈົ້າຫຼຸດນີ້ແຫຼະ ຫຼຸດຄາວດຽວໜຶ່ງ ບັດລົດລາວສາຍຄັນເລັ່ງຂາດລາວວ່າ. ໂດຍ. ຂະໜົມກັນຄືບໍ່ເຫັນວະ. ເຈັບ ເຈັບ ແມ່ກິນແລ້ວ. ຮະ? ໂດຍ ກະຕ້ອງມາຊິອອກໄປແລ້ວ ເພາະວ່າມັນຄ່ຳເດ້ ຊິຂຶ້ນໄປຫາທາງສາວກົງມີກ່ອນ. ຮະ? ໄປກັນນະ. ເອົາໄປ ຊື້ຈຸ່ມໃຫ້ນ້ອງກິນ. ເອົາຈຸ່ມຫຍັງມາ ມື້ວານກິນແລ້ວແມ່ນບໍ່? ທັນໄດ້ກິນເລີຍ. ເອົາ ຕາລຸງນະ. ເອົາ ຄືມາຊ່າງເປັນແທ້ເຮີ ບຸນປາກຂ້ອຍຄືຊິຫຼາຍແທ້ ຂ້ອຍຄືເມື່ອຍແທ້ມື້ນີ້ເຮີ. ກັນເນາະ. ເມື່ອຍແຮງພີ່ນ້ອງເອີຍ. ອໍ ຂີ່ລົດຈັກໂຫດອີ່ຫຼີຊ່ວງນີ້. ໂດຍ. ໄປແມ່ ໄປແມ່ ຫົວ ໄປຊື້ໄກ່ມາຈ້ຳແມ່ນາງ ໄປຊື້ໄກ່ມາຈ້ຳແມ່. ກະຕິວ. ໂດຍ ຊື້ໄກ່ມາຈ້ຳເດີ ຊັ້ນບໍ່ແລ້ວເດີມື້ນີ້ນະ. ບໍ່ວ່າຊິຊື້ມາໃຫ້ດີບໍ່ວ່າ. ຮະ? ຢາງລົດຫຍັງນະ? ບໍ່ມີ ບໍ່ມີ ບໍ່ມີ. ຢາງໃນລົດນີ້ບໍ? ແມ່ນ. ບໍ່ມີລະ. ເອົາ ເອົາ ພີ່ນ້ອງເອີຍ ໄປລະ ໄປລະ ເອົາ ຮ້ອນບໍ່ໄຫວ ຮ້ອນແຮງ. ເອົານະ ສະບາຍດີແລ້ວເດີ. ອໍ ເນາະ ຊຸມື້ນີ້ເນາະ. ຖ່າຍຄລິບກໍບໍ່ທັນໄດ້ເຊັນໄດ້ແລ້ວ ບໍ່ສັງຊ້ຳ ພີ່ນ້ອງເອີຍ. ອັນລົດລາວກໍສາຍຄັນເລັ່ງຂາດວ່າຊັ້ນ. ໂອ້ຍ ຫົວເອີຍ. ມື້ນັ້ນກໍຈົກອັນວ່າດິນ ມື້ນັ້ນກໍແຂ້ວລົດຈົກອອກວ່າຊັ້ນວ່າ. ປາດ ເອົາ ແນວໃດກະນີ້ ເອົາ ສະບາຍດີເດີນາງເດີ. ສະບາຍດີ. ໜ້ານະຍິ້ມແດ່ເດີ ໜ້ານະເດີ. ຄົນຍິ້ມເກັ່ງ ບັດມາບັດນີ້ບໍ່ຍິ້ມບັດນີ້ເນາະ ພີ່ນ້ອງເນາະ. ມືດແທ້ເນາະ. ໂອ້ຍ ແມ່ນ. ເອົາ ສະບາຍດີເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ມາຮອດແລ້ວພີ່ນ້ອງເນາະ ຮອດບ້ານແກ້ງທອງ ມາແວະຫຼິ້ນໜອງຫົວກ່ອນແປັບໜຶ່ງ. ກຳລັງຊິຂຶ້ນໄປພຸ້ນແຫຼະ ບ້ານກະລັບເນາະພີ່ນ້ອງເນາະ ຢູ່ທາງເຮືອນນ້ອງກອງມີ. ຂຶ້ນໄປເບິ່ງຫ້ອງນ້ຳຫ້ອງໃນນ້ອງເພິ່ນກ່ອນ. ເມືອນອນຄືນດຽວພີ່ນ້ອງເອີຍ ບໍ່ໄຫວ. ເມືອບ້ານກໍບໍ່ມີການມີງານເຮັດເນາະ ມີແຕ່ວ່າພຸ້ນແຫຼະ ໃກ້ບຸນບັ້ງໄຟພຸ້ນແຫຼະ ຊິລົງໄປໃໝ່ອີກບາດນີ້ເນາະພີ່ນ້ອງເນາະ. ບອກເມຍ ຂອບເມຍແລ້ວເພິ່ນໃຫ້ຂຶ້ນມາ ເພິ່ນຊັ້ນວ່າ. ເອົ້າ ຂອບຄຸນ ຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງເດີພີ່ນ້ອງເອີຍ ຢ່າເຈັບຢ່າຈົນ ລ່ຳໆລວຍໆເນາະ. ສະບາຍດີເບິດສູ່ຄູ່ສູ່ຄົນພີ່ນ້ອງເອີຍ.